ຈະເລີນພອນອອກຕົນຍາດໂຍມເນາະ ນີ້ເຮົາມາກາບສັກກາລະບູຊາພະທາດອິນແຂວນຢູ່ລັດມອນ ປະເທດສະຫະພາບມຽນມາ. ນີ້ເຮົາມາຍາມມື້ເຊົ້າຂອງວັນທີ 18 ທີ 18 ເຮົາມາໄຫວ້ພະຢູ່ຕອນຍາມເຊົ້າໆ. ຕອນນີ້ຢູ່ພະມ້າກະປະມານ 7 ໂມງ ຖ້າວ່າໂມງລາວເຮົາກະ 7 ໂມງເຄິ່ງ ລາວເຮົາຈະໄວກວ່າ. ອັນນີ້ຊົມວິວເດີ ຊົມວິວ ມັນຢູ່ເທິງພູອີ່ຫຼີເດ້ ທີ່ເຮົາເຫັນນີ້ເປັນສາຍແມ່ນ້ຳນະ ສ່ວນເລື່ອງນີ້ແມ່ນ້ຳ ແຕ່ວ່າຍາມມື້ແລງ ພະອາທິດຕົກຢູ່ພີ້ເດ້ ຕົກພໍດີມັນສ່ອງ. ແຖວນີ້ກໍມີແຕ່ວັດ ວັດ. ໂຍມເຂົາເຈົ້າມາໄຫວ້ພະ. ຕ່າງຄົນຕ່າງມາໄຫວ້ ຕ່າງຄົນຕ່າງ ເຈົ້າມາຂໍພອນ ມາໄຫວ້ພະ ໄຫວ້ງາມພ້ອມ. ສາທຸ ສາທຸ. ຫຼານນ້ອຍ. ອັນນີ້ຜູ້ໃດຢາກມາຫົດພະຢ່າງນີ້ກໍເສຍ 1,000-2,000 ຈາດບໍ່ນີ້ ກໍບໍ່ແນ່ໃຈວ່າມີໝ່ອງໄຫວ້ຫຼາຍໆບ່ອນ. ດຽວນີ້ຜູ້ໃດຊິມາເຮັດບຸນຕ້ອງ ຫີນຕົວນີ້ພິເສດເດີ ມັນບໍ່ໄດ້ຕິດ ມັນຕັ້ງແບບວ່າຕິດຢູ່ ແຕ່ວ່າບໍ່ໄດ້ອັນນັ້ນເນາະ. ໂອ້ຍ ຄວາມມະຫັດສະຈັນ. ແຕ່ວ່າເຂົາເຈົ້າມາເຮັດເຈດີຂອບເທິງ ເປັນທີ່ບັນຈຸພະບໍລົມສາລີລິກະທາດ ຜູ້ໃດໄດ້ມາກາບມາໄຫວ້ ມາອະທິຖານ. ພີ່ນ້ອງພະມ້າເຂົາເຈົ້າກໍເລີ່ມມາກາບມາໄຫວ້ ນີ້ເນາະ. ບາງຄົນກໍມາ ມາໄຫວ້ມາຂໍ ໃນທີມງານຄູບາອາຈານເຮົາ. ອັນນີ້ເຮົາຊິລົງໝ່ອງນີ້ກໍໄດ້ເນາະ. ນີ້ເຮົາເບິ່ງແບບວ່າ ຈະນະ ເຮົາຊິຊູມເບິ່ງເດີ ຂໍໃຫ້ຊູມໄປເນາະ. ນີ້ ບໍ່ໄດ້ ເບິ່ງເທື່ອໜຶ່ງຄືຕິດ ມັນບໍ່ຕິດໄດ໋ນີ້ ເບິ່ງຄັກໆເລີຍເນາະນີ້. ນີ້ ໂອ້ຍ ແຕ່ວ່າບໍ່ຕົກ ຍອມຮັບນີ້ຢູ່. ອັນນີ້ເຮົາມາເບິ່ງໃກ້ໆເລີຍເນາະ. ມັນລັອກກັນໜ້ອຍໜຶ່ງຊື່ໆນີ້ ມັນບໍ່ໄດ້.